ສະບາຍດີຄັບພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາຊິມາເຮັດຫຍັງ? ປີ້ງໝູ ປີ້ງໝູພີ່ນ້ອງ. ນີ້ເຊຟເພິ່ນກຳລັງຖືຄຸໝູໄປນີ້. ເອົາມາເບິ່ງໝູ ເຮົາເອົາເບິ່ງມັນ ນີ້ພີ່ນ້ອງໝູ ເຊຟປີ້ງໝູຕຳຖົ່ວມື້ນີ້. ນີ້ໝູເຮົາພີ່ນ້ອງ ມີຂົນເນາະ ເອົາໄປເຜົາ ໄປເຜົາ ຕັ້ງໂລດ ເຜົາ ເຜົາ ເຜົາກ່ອນ ມັນອັນນັ້ນຫຼາຍ ຂົນຫຼາຍພີ່ນ້ອງເອີຍ. ເຮັດກິນເຂົ້າແລງນະພີ່ນ້ອງເອີຍ ບັນຍາກາດຍາມມື້ແລງພີ່ນ້ອງເອີຍ ມັນເປື້ອນດອກເຮືອນເຮົາກະ ດຽວມັນເປັນບັນຍາກາດຍາມມື້ເຊົ້າ ໂອ້ ແມ່ນນະ ຍາມມື້ແລງ ຝົນຕົກໃໝ່ໆ. ເອົາຕົ້ນໄມ້ໃສ່ ຕົ້ນໄມ້ໃສ່ນີ້ ໝົດແລ້ວ ບໍ່ທັນໄດ້ຖືກກໍໃສ່ ເອົາໃສ່ ເອົາມາ ມາ ເອົາມາລ້າງ ເອົາມາລ້າງ. ນີ້ພີ່ນ້ອງ ເອົາມາ ເອົາມາລ້າງອອກກ່ອນ ຄືຍັງມີຂົນຢູ່ຫັ້ນນະ ເຫັນບໍ່? ອອກໄປອີກ ມາລ້າງ ຫາມີດມາຂູດເອົາມາ ມີດນ້ອຍໆເດ້ມາຂູດ ພີ່ນ້ອງເອີຍ ເຮັດໃຫ້ຢາກເລີຍ. ຕອນນີ້ກຳລັງຂູດຢູ່ພີ່ນ້ອງ ຂູດເອົາໝ່ອງດຳໆມັນອອກ ຕອນເຮົາເຜົານີ້ ຂິວເລີຍເນາະ. ເອົາ ຂັ້ນຕອນເອືອບພີ່ນ້ອງ ເກືອໃສ່ ງ່າຍໆ ໃສ່ເລີຍ ງ່າຍພີ່ນ້ອງເອີຍ ເຮັດກິນແບບທຳມະຊາດ ທຳມະຊາດເດ້. ລອງກ່ອນພີ່ນ້ອງ ລອງກ່ອນ. ໂອ້ໂທ້ ສຸກແລ້ວ ສຸກແລ້ວ. ພິກເບິ່ງກ່ອນພີ່ນ້ອງ ພິກເບິ່ງກ່ອນ ຄ່ອຍເດີ. ເປັນຈັ່ງໃດ ເປັນຈັ່ງໃດ? ໂອ້ ເຫຼືອງແຈ່ມເລີຍພີ່ນ້ອງເອີຍ ເຫຼືອງເອີເຮີ ເຫຼືອງເອີເຮີ. ມັນຊິສຸກຢູ່ທາງໃນເນາະ ນີ້ນະ ທາງນີ້ເນາະ. ເອົາທາງກະດູກນະລົງແລ້ວ ຈັ່ງເອົາອັນນັ້ນລົງ 20 ນາທີ ໝູ. ໂອ້ ຂາດເປົ້າເລີຍ. ສຸກແລ້ວບໍ່? ໃກ້ແລ້ວ ໃກ້ແລ້ວ. ນັ້ນແຫຼະ. ເຫຼືອງແອມແຈ່ມເລີຍພີ່ນ້ອງເອີຍ ນີ້. ຈັບເອົາດີໆເລີຍ. ນີ້ ສຸກແລ້ວຕອນໜຶ່ງ. ມາ ສຸກແລ້ວພີ່ນ້ອງ ສຸກແລ້ວ. ມາ ນີ້ ຈັບເອົາໂລດແຫຼະ ມາໃສ່ ຈັບມາໂລດ. ຈັບເອົາມາ. ສຸກແລ້ວ ເອົາໄປຊອຍພີ່ນ້ອງ ເອົາໄປຊອຍ. ມາເລີຍ ມາເລີຍ ມາເລີຍ. ນີ້ ມາຊອຍກັນເລີຍບັດນີ້ພີ່ນ້ອງ. ມາ ເອົາຂຽງມາ ເອົາຂຽງມາ. ເຖິງຂັ້ນຕອນຊອຍແລ້ວພີ່ນ້ອງ. ຊອຍງາມ ຊອຍງາມ. ຊອຍ ຢ່າຊອຍຍາວໆ ຊອຍບາງໆ ຊອຍກໍໄດ້. ໄປນີ້ບໍ່ຊ້ຳ. ເອົາມາພີ່ນ້ອງ ມາ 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 ມາ. ມີເທົ່ານີ້ແຫຼະ ຂອງກິນຂອງຢາກອະ. ໂອ້ ທີ່ນີ້ເຂົາເຜັດນີ້ຂອງມັນ. ຂາວຫຼາຍ. ເຈົ້າກິນເມື່ອກີ້ນີ້ເດ້ ປະມານ ກິນມັນກັບໝາກຂາມ. ໂອ້ ຝົນຕົກສະອອນໃບຜັກຕົບບັກໃຫຍ່. ແຈ່ວ ຄົງກິນບໍ່ຫຼາຍພີ່ນ້ອງເອີຍມື້ນີ້. ສ່ຳນີ້ພີ່ນ້ອງເດີ ຄລິບໜ້າຈະພໍ້ກັນໃໝ່ພີ່ນ້ອງ. ບໍ່ໄດ້ຖ່າຍນະມື້ນີ້ ຖ່າຍແຕ່ເຮັດກິນຊື່. ສະບາຍ.